ະບາຍດີ ສະບາຍດີ ສະບາຍດີ ນ້ອງລິນດາ ກັນຍາ ພາກັນຢູ່ໃສຕອນນີ້? ສະບາຍດີ ສະບາຍດີ ຢູ່ເຮືອນ ຢູ່ເຮືອນບໍ່? ໃຫ້ນ້ອງ ເປີດກ້ອງດູລູກຫຼ້າ ກ້ອງກໍຈະ ກ້ອງ ຈະຄືບໍ່ໄດ້ເອົາມາ ມືດຊ້ຳ ທາງອ້າຍກໍໄດ້ ອອກມາແຕ່ ໃຫ້ນ້ອງ ໃຫ້ນ້ອງ ໂດຍລູກຫຼ້າ ເຂົາເປັນໄຂ້ ເປັນໄຂ້ບໍ່? ຊື້ຢາແລ້ວ ໂດຍ ຊື້ຢາກິນແລ້ວລູກຫຼ້າ? ຫຶ? ກິນແລ້ວ ຢາແມ່ຈຽບ ຢາແມ່ຈຽບສົ່ງໃຫ້ ອໍ ຢາແມ່ຈຽບສົ່ງໃຫ້ ມື້ນີ້ວັນຫຍັງ? ພາກັນໄປໂຮງຮຽນບໍ່ມື້ນີ້? ວັນເສົາ ອໍ ວັນເສົາບໍ່ມື້ນີ້? ອ້າຍກໍຈົນຫຼົງມື້ຫຼົງຍາມຄູ່ມື້ນີ້ກໍໄດ້ ອ້າຍກໍຫາກອອກມາແຕ່ໂຮງໝໍໄດ້ສາມມື້ ສອງສາມມື້ ອ້າຍນ້ອຍ ໂດຍລູກຫຼ້າ ໄຄແດ່ແລ້ວບໍ່? ໄຄແດ່ແລ້ວ ດຽວອີກຈັກປະມານ ເວົ້າບໍ່ໄດ້ ອ້າຍກໍບາງເທື່ອມັນດີກໍຊິຂຶ້ນໄປຫາເດີ ໂດຍ ໂດຍ ເປັນໃດ ໄຂ້ເຈັບຫົວບໍ່? ເຈັບຫົວ ໄອເດ້ ບໍ່ໄດ້ໄອບໍ່? ໄອ ຮ້ອນ ໄອພ້ອມເນາະ ໂດຍ ກິນເຂົ້າໄດ້ຢູ່ບໍ່? ກິນໄດ້ ກິນໄດ້ຢູ່ ກິນໜໍ່ ຮະ? ກິນຫຍັງເກາະ? ກິນໜໍ່ໄມ້ ກິນໜໍ່ໄມ້ ກິນຫຼາຍເດີໜໍ່ໄມ້ ໄປຫາບໍ່? ໄປຫາ ອໍ ໄປຫາໜໍ່ໄມ້ ລິນດາໄປຫາ ເປັນຂະນ້ອຍ ອັນ ໄຂ່ມົດແດງຢາເປັນແລ້ວບໍ່ ຫຼືແນວໃດ? ໄຂ່ມົດແດງບໍ່ໄດ້ໄປຫາບໍ່? ບໍ່ ຈະນອນກັບໃຜແດ່? ນອນສອງຄົນບໍ່? ໂດຍ ໃສນ້ອງລິນດາຢູ່ໃສຊະ? ອ້າຍນ້ອຍກິນເຂົ້າແລ້ວບໍ່? ອໍ ກິນແລ້ວ ກິນແລ້ວ ອ້າຍກິນແລ້ວ ກິນເຂົ້າກັບໜໍ່ໄມ້ເນາະມື້ນີ້ເນາະ ໂດຍ ຢູ່ພີ້ແຫຼະ ຢູ່ຕາລ່າງ ຢູ່ແຄມຫົນທາງພີ້ແຫຼະ ບ່ອນມືດໆ ຍັງບໍ່ໄດ້ເຂົ້າໄປໃນ ຄັນເຂົ້າໄປໃນກະສຽງອັນ ສຽງຄົນວົນຢູ່ ມີຄົນສຽງປາກກໍເລີຍອອກມານອກ ກໍເລີຍສຽງລົບກວນຫຼາຍຢູ່ໃນ ອອກມານອກຫົນທາງພີ້ແຫຼະ ບ່ອນເຮືອນພໍ່ເຖົ້າ ເຮືອນມູນເຮືອນມັງ ກໍເລີຍບໍ່ມີໄຟໃຕ້ ໄຟກໍຂາດ ມື້ອື່ນຊິພາກັນໄປໃສມື້ອື່ນ? ບໍ່ໄດ້ໄປໃສ ພັກຜ່ອນກ່ອນ ເປັນໄຂ້ ເປັນໃດເຂົ້າຊຸມເຈົ້າຍັງຢູ່ບໍ່? ຍັງ ຍັງ ມັນມີຈັກສອບໃນເຮືອນນະ? ຍັງສອບເຄິ່ງບາດ ຍັງສອບເຄິ່ງ ເຄິ່ງສອບກັບສອບເຄິ່ງ ສອບໜຶ່ງກັບເຄິ່ງໜຶ່ງບໍ່? ໂດຍ ໂອເຄ ຄືວ່າເຫຼືອເຄິ່ງສອບ ເຫຼືອສອບເຄິ່ງ ອໍ ຍັງໄດ້ຫຼາຍມື້ເຕີບຢູ່ດອກ ເປັນໃດຂອງກິນຂອງຢູ່? ມີປາກະປ໋ອງ ໄຂ່ເບິດລະບໍ່? ໂດຍ ອໍ ຊື້ໝີ່ ອ້າຍກໍບໍ່ໄດ້ຢູ່ແລ້ວບາດນີ້ເນາະ ຖ້າອ້າຍຢູ່ຍັງວ່າໄປຫາ ອັນນັ້ນເຂົາຊື້ໝີ່ສອງຖົງ ຊື້ໝີ່ສອງຖົງບໍ່? ໄດ້ ຄູ່ມື້ນີ້ມີເງິນເທົ່າໃດໃນໂຕໃນຕົວຊຸມເຈົ້າ ຮະ? ບໍ່ມີ ບໍ່ມີເລີຍບໍ່ລູກຫຼ້າ? ອໍ ໂດຍ ມີໄປເດ້ ເຄີຍມີລະ ແມ່ເພິ່ນຝາກໃຫ້ກະຊື້ກິນໄປໂຮງຮຽນ ແລ້ວກະໃຫ້ຄ່າຮູບໄປນະເຄີຍ ແມ່ເພິ່ນຝາກໃຫ້ແລ້ວຊື້ກິນໄປໂຮງຮຽນເບິດແລ້ວ ແມ່ເພິ່ນຝາກໃຫ້ຊື້ກິນໂຮງຮຽນເບິດແລ້ວ ອໍ ແມ່ເພິ່ນຝາກໃຫ້ 300,000 300,000 ອໍ ໂດຍ ຈ່າຍຄ່າຮູບ ແລ້ວກໍຈ່າຍຄ່າຮູບ ຈ່າຍຄ່າຮູບ ຖ່າຍຮູບ ອໍ ຖ່າຍຮູບ ຂ້ອຍບໍ່ໄດ້ ຄ່າ ລິນດາຖ່າຍຮູບຂາຍເສັງ. ຖ່າຍຮູບຕິດຫຍັງລູກຫຼ້າ? ຖ່າຍຮູບຕິດບັດບໍ່ ຫຼືໃບຫຍັງ? ອັນ ໃບປະກອບປະຫວັດ. ຕິດປະຫວັດ. ໃບກອບປະຫວັດ. ອໍ ປະກອບປະຫວັດ. ໄປໄດ້ບຸນມື້ນະມ່ວນບໍ່? ອ້າຍເອົາເງິນໃຫ້ມື້ນະເບິດແລ້ວ. ໄປຊື້ຫຍັງແດ່? ປາລູກໂປ່ງ. ລິນດາ ປາລູກໂປ່ງ ຂ້ອຍບໍ່ໄດ້ປັ່ນ. ໄປໃສເກາະ? ສັດໝາກໂປ່ງ. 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 ໂອ້ ພາກັນໄດ້ຫຍັງໝາກໂປ່ງ? ສັດໝາກໂປ່ງ. ບໍ່ມີຫຍັງ. ບໍ່ໄດ້ຫຍັງເລີຍ. ສັດໜຶ່ງກໍບໍ່ໄດ້. ຄັນຂ້ອຍຈັບນີ້ຖືກ. ໂອ້ຍ ເສຍດາຍມື້ນັ້ນເນາະ. ອ້າຍບັດເມືອບ້ານ ເພາະວ່າເມື່ອຍມື້ນະ ອ້າຍກໍໄດ້ເຈັບທ້ອງ ກໍເລີຍເມືອກ່ອນ. ມື້ໜ້າອ້າຍຊື້ໝີ່ປາກະປ໋ອງໄປມື້ນະ. ໂອ້ ມື້ນະອ້າຍເປັນວິນໄດ້ຕັ້ງສະຕິໄປໄດ້ມື້ນະ ຄິດວ່າຊິບໍ່ລອດແລ້ວ ກໍເລີຍອ້າຍກັບມາກ່ອນ. ເປັນວິນໄດ້ມື້ນະ. ອ້າຍນ້ອຍ ຫາຍໄວໆເດີ. ໂດຍ ໂດຍ ຂອບໃຈລູກຫຼ້າ. ຖ້າຫາຍກໍຊິຂຶ້ນໄປຫາໃໝ່ເດີ. ໂດຍ. ເງິນໃຫ້ ອ້າຍນ້ອຍຫາຍວັນໃດ? ຮະ? ອ້າຍນ້ອຍຫາຍວັນໃດ? ຫາຍຫຍັງເກາະ? ຫາຍ ອ້າຍນ້ອຍຊິຫາຍມື້ໃດ? ຊິຫາຍມື້ໃດ? ໂອ້ຍ ອັນນີ້ກໍໃຜຊິໄປເວົ້າຖືກ. ຄັນວ່າຫາຍກໍຊິຂຶ້ນໄປໄວໆແຫຼະ. ເຂົາຮູ້ວ່າພະຍາດຫາຍບອກ ມັນບໍ່ໄດ້ບອກຄືອັນພໍ່ແມ່ເຮົາໄດ໋ລູກຫຼ້າ. ພະຍາດນະ ມື້ນັ້ນຊິດີ ມື້ນີ້ຊິດີ. ຊ່າງຖາມເນາະ. ມັນບໍ່ຮູ້ວ່າມັນຊິອອກໄປມື້ໃດ ພະຍາດກໍໄດ້. ມີແຕ່ອ້າຍຊິຮັກສາໂຕຄືນີ້ແຫຼະເດ້. ມັນກະຊິບໍ່ຮູ້ກັບມັນຄືກັນ. ມື້ມັນຢາກໄຂ້ກໍໄຂ້ ມື້ມັນຢາກເປັນກໍເປັນ ໄຂ້ ໂລກໄພໄຂ້ເຈັບກໍໄດ້. ມັນບໍ່ໄດ້ບອກເຮົາໄດ໋ລູກຫຼ້າ. ມັນບໍ່ໄດ້ບອກວ່າອ້າຍນ້ອຍ. ຫື? ມັນບໍ່ໄດ້ບອກບໍ? ແມ່ນ ມັນບໍ່ໄດ້ບອກເດ້. ຄັນມັນບອກໄຄຢູ່ ຄັນມັນບອກຊິຈ້າງເງິນ ມັນບໍ່ມາຫາເດ້. ເທື່ອໜ້າລະບໍ່ມາຫາເດີວ່າຊີ້. ບໍ່ໄຫວລະເມື່ອຍ. ຄັນຍ່າງເປັນຄົນໂຍງໆ ມາສັ່ງຕຳຫຼວດຈັບໂລດແຫຼະເນາະ. ໄປວິນຫົວ. ວິນຫົວ. ບອກມັນບໍ່ໃຫ້ເຂົ້າ. ເປັນໄຂ້ ຮ້ອນແຮງ. ອໍ ຮ້ອນ ຮ້ອນບໍ່ຕອນນີ້ລູກຫຼ້າ? ໂອ້ຍ ຮ້ອນ. ຊື້ແນວຕິດເດ້ ແນວຕິດຫົວມາ. ບໍ່ມີເງິນ. ເບິດເງິນແລ້ວ. ໂດຍ. ໄປກິນຢາ. ກິນຢາເອົາ. ກິນຢາເອົາ. ມື້ນີ້ບ່າວພອນ ບ່າວຫຼ້າບໍ່ໄດ້ເຂົ້າໄປຫາບໍ່? ບໍ່ໄປ. ບໍ່. ອ້າຍພອນ. ເຈີຕົວເກົ່າ. ແລ້ວຖ້າອ້າຍຫາຍດີຂຶ້ນກໍຊິຂຶ້ນໄປຫາ. ໂດຍ. ຫ້ອງຄົວແລ້ວລະເນາະ? ໂດຍ. ອໍ ອ້າຍສັ່ງຕຽງ ຕຽງຊ່າງເພິ່ນທັນໄດ້ມາສົ່ງບໍ່? ບໍ່ ບໍ່ເຫັນ. ອໍ ບໍ່ເກີນມື້ອື່ນມື້ຮືເດີ ເພິ່ນຊິມາສົ່ງຕຽງໃຫ້. ດຽວອ້າຍຊິໂທບອກໃຫ້ເພິ່ນໄປສົ່ງຕຽງໃຫ້ ພໍໄດ້ນອນນັ່ງຢູ່ຕາລ່າງ. ອ້າຍນ້ອຍເປັນໄຂ້. ອ້າຍນ້ອຍຫາບົນເຢັນ. ຮ້ອນບໍ່? ຮ້ອນ ຮ້ອນກະຕອນກະຕອນ. ຕອນນີ້ອາກາດຮ້ອນບໍ່ຢູ່ພຸ້ນ? ໂດຍ ອາກາດຮ້ອນ. ຄິດວ່າເປັນໄຂ້ແລ້ວໜາວ ບໍ່ໜາວເນາະ ຮ້ອນ. ໂດຍ. ໃສນ້ອງລິນດາຄືບໍ່ເຫັນ? ລິນດາຄືບໍ່ເຫັນນຳກັນຫັ້ນ ເຫັນແຕ່ນ້ອງອັນກັນຍາ. ຈື່ໂທລະສັບນະ. ເປັນໄດ້ນີ້ ເຫັນ ຄືເຫັນເທິງຄືແລ້ວບັດນີ້ ຄືບໍ່ເຫັນສອງຄົນ ເຫັນແຕ່ຄົນດຽວ. ອໍ ແກ້ວນະ ກ້ອງມັນຊູມບໍ່ໄດ້ເນາະ ໄດ້ເຫັນແຕ່ຜູ້ດຽວສອງຄົນ. ມັນຊູມແຕ່ວ່າ ຊູມບໍ່ໄດ້ກ້ອງໜ້າ ເຫັນແຕ່ຄົນດຽວ. ກະໜ້າມັນຂາດ. ມື້ນັ້ນນ້ອງລິນດາເປັນໄຂ້ ບາດນີ້ປ່ຽນເປັນນ້ອງກັນຍາ ບາດນີ້ ອ້າວ ເປັນແນວໃດ? ເປັນແລ້ວລະກິນຢາ. ໄຂ້ມັນກະຕິດນຳກັນຫັ້ນແຫຼະ. ວັນຈັນຫັ້ນກໍເປັນໄຂ້ອີກ. ແລ້ວກິນ ແລ້ວກໍນອນ ບໍ່ໄດ້ໄປໂຮງຮຽນ. ພັກຜ່ອນກ່ອນກໍໄດ້ລູກຫຼ້າ ເປັນໄຂ້ກໍໄດ້ ມີແຕ່ຂອບເພິ່ນ ນາຍຄູກໍໄປບໍ່ໄດ້ແລ້ວ. ຫ້ອງຄົວເປັນໃດ? ຫ້ອງຄົວພາກັນໃຊ້ໜຶ້ງເຂົ້າໜຶ້ງນ້ຳນັ້ນລະແມ່ນບໍ່? ໂດຍ. ໄປແລ້ວ. ມີແຕ່ ອັນນ່າ ຮ້ານມັນໄດ້ສາມີບໍ່? ໃຊ້ຖ້ວຍໃຊ້ບ່ວງເຮັດແນວໃດ ມີຢູ່ບໍ່? ຫື? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ມື້ອື່ນແຫຼະ ອ້າຍຊິໂທຫາເບິ່ງຖ້ວຍບ່ວງໄວ້ແບບໃດແບບໃດເດີ ຖ້າອັນຖ້ວຍບ່ວງເຈົ້າຢູ່ແບບໃດ. ເປັນໃດ ໄດ້ນ້ຳບໍ່ມີບັນຫາບໍ່ລູກຫຼ້າ? ມັນບໍ່ເປັນຫຍັງບໍ່? ໂອເຄ ຢ່າເປີດຄຸງເດີ ເປີດຄຸງແລ້ວມັນບໍ່ແຮງ ເປີດຄ່ອຍກໍບໍ່ໄດ້ ເປີດແຮງກໍບໍ່ໄດ້ ເປີດຄ່ອຍບັດບໍ່ອອກ ມັນຕັດຕຸດໆໆ ເປີດແຮງບັດຕັດອີກ ເພາະວ່ານ້ຳສ້າງນະ ແບບບໍ່ໄດ້ພົນຮູໄດລົງ ພົນແຕ່ຮູຖັງລົງ ເປັນແນວນັ້ນ. ມີແຕ່ໄປຫາກິນແຕ່ໜໍ່ໄມ້. ອັນນ່າ ຊຸມເຈົ້າມາແລ້ວ. ອາຫຍັງ? ລາວວ່າລາວໄປ ມາແລ້ວ. ມາແລ້ວບໍ່? ໂດຍ. ເພິ່ນໄປໃສເກາະ? ເພິ່ນໄປໃສອາເຈົ້າ? ເພິ່ນຢູ່ເຮືອນ. ລະແບະທີດຽວນີ້ ອ້າຍນ້ອຍ. ໂດຍ ລູກຫຼ້າ. ອ້າຍນ້ອຍຢູ່ໃສ? ຫື? ອ້າຍນ້ອຍຢູ່ໃສ? ຢູ່ບ້ານລູກຫຼ້າ ຢູ່ບ້ານ. ອາໝໍ ໄປເຈີສຽງໝໍ. ອ້າຍກໍຫາກໍມາແຕ່ໂຮງໝໍສອງສາມມື້. ໄດ້ຍິນບໍ່ສຽງລົດບືນບານບືນມາ? ຊຸມເຈົ້າຊິນອນລະບໍ່? ຈັກໂມງລະ? ບໍ່ ນຸ່ນ ຍັງບໍ່ທັນນອນ. ນອນແຕ່ລະມື້ຈັກໂມງ? ຫື? ຈັກໂມງນອນແຕ່ລະມື້? 8 ໂມງ. 8 ໂມງ. ແປດ. ຕອນນີ້ກໍ 8 ໂມງແລ້ວ ຕອນນີ້ກໍໄດ້. ຝົນບໍ່ໄດ້ຕົກບໍ່ທາງນັ້ນ? ຕົກ. ຕົກບໍ່? ຕົກໄດ້ ຕົກ. ຢ່າແຂ່ງຝົນເດີຍາມນີ້ເດີ ຍາມນີ້ເປັນພິດໄດ໋ຝົນ ເປັນໄຂ້ໄດ໋ ໄຂ້ແຮງເດ້ ຖ້າແຂ່ງຝົນແລ້ວເປັນໄຂ້ໄດ້. ມີຈະໄປໄໜ? ເມື່ອຍ. ຍາມນີ້ຝົນເປັນພິດເດີ ເພາະວ່າເພິ່ນຈູດຂີ້ຫຍົງຂີ້ເຫຍື້ອ ແລ້ວກະເພິ່ນມີສົງຄາມ ສົງຄາມ ເຫັນບໍ່? ຮະ? ຂ້ອຍເມື່ອຍ. ຝົນເປັນພິດເດ້ຍາມນີ້ ເພາະວ່າລູກລະເບີດມັນແຕກຂຶ້ນເທິງຟ້າ ມັນຄວັນເປັນພິດ ເປັນນ້ຳຝົນລົງມາຕົກໃສ່ຄົນເຮົາເປັນພິດໄດ໋ ເປັນໄຂ້ ເປັນໜາວ ຕິດເຊື້ອໂລກ. ບໍ່ແຂ່ງຝົນເດີຍາມນີ້ເດີ ເຂົ້າຮົ່ມໂລດ ເຂົ້າບ້ານເຂົ້າເຮືອນ. ໂດຍ. ຄວັນລະເບີດ ຄວັນເໝີ ຄວັນແກັສ ເພິ່ນຢູ່ຕ່າງປະເທດ. ເອົາ ໃຫ້ຊຸມເຈົ້າພັກຜ່ອນເດີລູກຫຼ້າເດີ. ໂດຍ. ພັກຜ່ອນຫຼາຍໆ. ສະບາຍດີ. ໂດຍ ສະບາຍດີລູກຫຼ້າ ສະບາຍດີ ມື້ໜ້າໂທຫາໃໝ່ເດີ ບາຍບາຍ. ດີມີແຮງ. ຢູ່ດີມີແຮງລູກຫຼ້າ ບາຍບາຍ ໄປກ່ອນ. ບາຍ.